ສະບາຍດີຕອນເຊົ້າທຸກຄົນ. ມື້ນີ້ເຮົາມາສະໜາມບິນເນາະ. ໂອ້ ມື້ນີ້ຢູ່ສະໜາມບິນ ທາງອອກໄປນີ້ເຈົ້າໜ້າທີ່ຕຳຫຼວດຈະລາຈອນ ນ້ອງເຍົາວະຊົນເນາະ ເພິ່ນກຳລັງຈະຮັບແຂກຜູ້ແທນຫວຽດນາມເນາະທຸກຄົນ. ເປັນປະທານປະເທດຫວຽດນາມບໍ່ ຖ້າທຽບໃສ່ລາວເຮົາເນາະ. ເພິ່ນຈະມາຢ້ຽມຢາມລາວເຮົາ ເພິ່ນມີການກຽມຕ້ອນຮັບເນາະ. ນີ້ທາງໜ້ານີ້ກໍມີຄະນະເພິ່ນກຽມຕ້ອນຮັບຢູ່ເຕັມເລີຍ. ນີ້ທາງນັ້ນນ້ອງເຍົາວະຊົນເຕັມເລີຍ. ນີ້ນັກຮຽນເນາະ ເຕັມເລີຍ ເຫັນບໍ່? ແມ່ນເບິດ ນ້ອງເຍົາວະຊົນຢູ່ສອງຂ້າງທາງ. ນີ້ຢູ່ສອງຂ້າງ. ນ້ອງນັກຮຽນ ນ້ອງຊາວໜຸ່ມ ເຕັມເລີຍ. ເຈົ້າໜ້າທີ່ຕຳຫຼວດຈະລາຈອນກໍມີ ຕຳຫຼວດຂຽວກໍມີ. ເປັນປະທານປະເທດຫວຽດນາມເນາະ ທ່ານໂຕເລິມບໍ່ ປະທານ ທ່ານໂຕເລິມ. ຢູ່ແຕ່ລະຈຸດນີ້ມີໝົດນີ້ ເຈົ້າໜ້າທີ່ ເຈົ້າຕຳຫຼວດເພິ່ນຢູ່ຍາມເຝົ້າຢູ່ເນາະ. ຕາມສາຍທາງຜ່ານເຂົ້າໄປໃນພຸ້ນແຫຼະ. ນີ້ເພິ່ນເຮັດທູບໃສ່ທາງໜ້າ ທຸກຄົນເຫັນບໍ່? ບັງເນາະ. ນີ້ທຸກຄົນເຫັນບໍ່? ທ່ານທອງລຸນ ສີສຸລິດ ແລ້ວກໍທ່ານອັນນັ້ນ ເພິ່ນເອົາໃສ່ຢູ່ຂ້າງໜ້າ. ປະທານປະເທດລາວຫວຽດນາມ. ໂອ້ ຖ້າເຫັນທ່ານຖ່າຍຂະບວນຂອງເພິ່ນເນາະ. ຈັກໜ້ອຍນີ້ເດ້ ຂະບວນຂອງເພິ່ນມາ. ໜ້າຈະປະມານ 8 ໂມງບໍ່. ລົດເຂົາເຈົ້າກຽມມາຕ້ອນຮັບ. ນີ້ແຂກຜູ້ແທນເພິ່ນມາຮັບເດ້. ໃກ້ຈະໄດ້ໄປແລ້ວ. ນີ້ເພິ່ນໃສ່ປ້າຍແບບນີ້ ເຫັນບໍ່ນີ້? ຍາມເຊົ້ານີ້ໃສ່ຖົງຍາວເຂົ້າໄປໃນພຸ້ນແຫຼະ ເຂົ້າໄປໃນວຽງຈັນ ເຂົ້າໄປໃນເມືອງພຸ້ນແຫຼະ ທຸງຊາດລາວ ທຸງຊາດຫວຽດນາມ. ຕາມແຍກຕາມຊອຍນີ້ ເຈົ້າໜ້າທີ່ເພິ່ນມາຮັກສາຄວາມປອດໄພເບິດເລີຍ ຜູ້ແທນມາເດ້ເນາະ ເປັນລະບົບຮັກສາຄວາມປອດໄພ. ແຕ່ລະຮອບນີ້ມີເຈົ້າໜ້າທີ່ຈະລາຈອນ ເຈົ້າໜ້າທີ່ຕຳຫຼວດຢູ່ໝົດທຸກຈຸດ. ເຈົ້າໜ້າທີ່ເພິ່ນຢືນຢູ່ຕາມແຕ່ລະຈຸດ ແຕ່ລະຈຸດ ເຈົ້າໜ້າທີ່ຕຳຫຼວດຈະລາຈອນແດ່ ແລ້ວກະເຈົ້າໜ້າທີ່ຊຸດຂຽວແດ່. ນີ້ຢູ່ແຕ່ລະຈຸດນີ້ມີໝົດ. ເອົາ ປະມານນີ້ກ່ອນ. ຄັນດຽວ. ໂອ້ ໂອ້ ຫຼາຍ. ຂະບວນຍາວເລີຍ. ປິດທ້າຍ. ປະມານນັ້ນທຸກຄົນເນາະ. ເຮົາໄປຖ່າຍອັນຂະບວນລົດໃຫ້ຜູ້ແທນໃຫ້ທຸກທ່ານໄດ້ເບິ່ງເນາະ. ເປັນຂະບວນລົດຜູ້ແທນຈາກ ສສ ຫວຽດນາມ ທີ່ເພິ່ນມາຢ້ຽມຢາມລາວເຮົາເນາະ. ເອົາ ປະມານນີ້ທຸກຄົນເດີ. ພົບກັນໃໝ່ຄລິບຖັດໄປ.